ະບາຍດີທຸກຄົນ ມາລົມກັນເລື່ອງຄົນທີ່ຖືກຕັດເງິນຣີທາຍ ເງິນບຳນານນັ້ນເອງເນາະ. ມີສອງເຖົ້າຢູ່ລັດແຄລິຟໍເນຍ ຣີທາຍ ໄດ້ຂາຍທຸກຢ່າງຢູ່ອາເມລິກາ ແລ້ວໄປຢູ່ເມືອງລາວ ວ່າມີມູນມີຊັບສິນຫຼາຍ. ຢູ່ໄປບໍ່ດົນ ຜົວກໍໄດ້ເສຍ, ລັດຖະບານກໍໃຫ້ເລືອກກິນວ່າຈະກິນເງິນຣີທາຍຂອງໂຕເອງ ຫຼື ກິນເງິນຣີທາຍຂອງຜົວ. ເງິນຣີທາຍຂອງໂຕເອງກໍໄດ້ປະມານ 800 ປາຍ, ສ່ວນເງິນຣີທາຍຂອງຜົວໄດ້ປະມານ 1,200 ເລີຍເລືອກກິນເງິນຣີທາຍຂອງຜົວ. ຢູ່ໄປບໍ່ດົນ ລັດຖະບານກໍໄດ້ຕັດເງິນຣີທາຍ ຍ້ອນສາເຫດບໍ່ກັບຄືນມາອາເມລິກາເພື່ອອັບເດດເປັນຕາຍຫຼືຍັງ. ລູກຊາຍຫຼ້າກໍຢາກໃຫ້ແມ່ກັບຄືນອາເມລິກາ, ອາສາຊື້ປີ້ຍົນໃຫ້ຟຣີ ໃຫ້ມາຢູ່ເຮືອນນຳ ຊິເທກແຄແມ່ເປັນຢ່າງດີ. ແຕ່ແມ່ກໍບໍ່ສາມາດກັບມາໄດ້ ເພາະແມ່ໄດ້ເບິດໂຕແລ້ວ, ລໍຖ້າຂາຍດິນຂາຍເຮືອນສິ້ນສຸດທ້າຍ. ແມ່ກໍຍັງບໍ່ກ້າກັບຄືນມາ ເພາະອັບອາຍສັງຄົມຢູ່ອາເມລິກາ. ນີ້ລະຊີວິດບໍ່ມີຫຍັງແນ່ນອນ, ຈົ່ງມີສະຕິໃນການໃຊ້ຊີວິດ. ໃຜມີຂ່າວໃດໆກໍແຊຂ່າວແຊຄວາມຮູ້ກັນໄດ້ເນາະ.